ທ່ານແຂກທີ່ມີກຽດ, ຜູ້ແທນທີ່ນັບຖື ແລະ ຮັກແພງ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ເປັນກຽດທີ່ໄດ້ຕາງໜ້າພາກສ່ວນກ້ອນກຳລັງ ໂດຍໄດ້ຮັບອະນຸຍາດຈາກປະທານກອງປະຊຸມ ໃຫ້ຂ້າພະເຈົ້າເຂົ້າມາຄຳນັບອວຍພອນກອງປະຊຸມໃຫຍ່ຄັ້ງທີ 1 ຂອງສະຫະພັນແມ່ຍິງເມືອງຮຸມ. ມື້ນີ້ໄດ້ຂ່າວຮູ້ກອງປະຊຸມໃຫຍ່ແມ່ຍິງເມືອງ ຈຶ່ງໄດ້ແຕ່ງກາວີໄຂຕາງມາລາພວງຮ້ອຍ ແທນໃຫ້ພວງມາລາໄມ້ເກສອນຫອມດວງດອກ ຈຶ່ງຂໍຍໍນຶກໃຫ້ອວຍພອນເຈົ້າທ່ານຜູ້ແທນ. ພວກເຮົາແມ່ນຕົວແທນຂອງກ້ອນກຳລັງພະນັກງານລັດຖະກອນທຸກທົ່ວໜ້າ ພ້ອມກັນມາໂຮມເຕົ້າເຂົ້າອວຍພອນກອງປະຊຸມໃຫຍ່. ຂໍໃຫ້ບັນລຸໄດ້ຕາມເປົ້າທີ່ປະສົງ. ທ່ານເອີຍ, ຄຳວ່າແມ່ຍິງນີ້ສຸດທີ່ສຳຄັນຫຼາຍ, ຄວາມໝາຍທາງການເມືອງເປັນມະຫາຊົນຂອງພັກ, ບົດບາດທຽມຊາຍກ້າຕາມພາສາຊາວບ້ານແມ່ນມານດາໃຫ້ກຳເນີດ, ເປັນຜູ້ເກີດລູກເຕົ້າ ສອນລ້ຽງໃຫ້ໃຫຍ່ມາ. ແມ່ຍິງເອີຍ, ຄຸນເຈົ້າສູງກວ່າຟ້າ, ຄ່າແຮງເຫຼືອຫຼາຍ, ຊຸມຊາວເມືອງແພງຮັກ, ປຽບດັ່ງມູນມັງແກ້ວ, ວຽກທຸກແນວຍິງເຮັດໄດ້, ໃກ້ໄກປະກອບສ່ວນ, ທຸກຂະບວນເກີດຂຶ້ນ ຍິງໄດ້ເຂົ້າຮ່ວມນຳ. ນີ້ແມ່ນຄວາມເລີດລ້ຳບົດບາດຂອງຍິງເຮົາ, ເອົາວຽກງານສາມດີເປັນບ່ອນອີງເດີນກ້າວ, ຖືປະເພນີລາວດີໄວ້ເປັນຄອງທຳນຳຍ່າງ. ສ້າງຕົວເອງກ້າວຂຶ້ນເດີນໜ້າຕໍ່ໄປ. ປັດຈຸບັນແມ່ຍິງໄດ້ປະກອບສ່ວນຫຼາຍວຽກງານ ເປັນຕຳຫຼວດ, ທະຫານ, ອາຈານສອນ, ບໍລິຫານ ແລະ ການຄ້າ. ຫຼາຍຄົນມີຄວາມຮູ້ເປັນການນຳຂັ້ນຕ່າງໆ, ແຕ່ສູນກາງລົງຮອດບ້ານ, ຜົນງານນັ້ນທຽບເທົ່າຊາຍ. ສຳລັບຍິງຢູ່ບ້ານໄດ້ປະກອບສ່ວນຫຼາຍອັນ, ເປັນແມ່ເຮືອນທີ່ດີ, ສຶກສາອົບຮົມລູກເຕົ້າ, ເປັນຜູ້ພັດທະນາໃຫ້ຄອບຄົວດີມີທຸກຢ່າງ, ວຽກງານສິລະປະພ້ອມກໍເຮັດໄດ້ທຸກອັນ ທ່ານເອີຍ. ຢ່າໄດ້ເມີນມອງຂ້າມຍິງແຫ່ງຍຸກສະໄໝ, ໃຜໄດ້ເຫັນສີມືລວດລາຍງາມເຫຼືອລົ້ນ, ທຸກຄົນພູມເອກອ້າງຍິງແຫ່ງວີລະຊົນ, ຈົນບໍ່ມີວັນລືມບຸກຄົນແມ່ຍິງນີ້. ຄຳກອນມາຮອດນີ້ ຊິຂໍກ່າວຄຳລາ, ຂໍຝາກພອນໄຊເຖິງທ່ານຜູ້ແທນຈົ່ງແຮງກ້າ, ອາຍຸໃຫ້ຍືນຍາວໝັ້ນ ຢ່າມີວັນເຫຼືອງຫຼ້າ, ວັນນະຂໍໃຫ້ໃສສ່ອງແຈ້ງ ຂາວເຫຼື້ອມດັ່ງມະນີ, ສຸຂະພາບນັ້ນຂໍໃຫ້ຫ່າງໂພຍໄພ, ພາລະທີ່ມອບໝາຍໃຫ້ຈະເລີນໄປໜ້າ, ພັດທະນາເມືອງບ້ານ ຊາວເມືອງເປັນທີ່ເພິ່ງ, ແມ່ຫຼືຊາຍຕ້ອນຕຸ້ມ ເມືອງບ້ານຈຶ່ງຮຸ່ງເຮືອງ ທ່ານເອີຍ.